ສະບາຍດີທຸກຄົນ, ມື້ນີ້ວອກພາມາຢູ່ເຮືອນສວນໜຶ່ງມື້. ອັນນີ້ກໍເປັນເຮືອນສວນທີ່ພໍ່ກັບແມ່ຂ້ອຍຕັ້ງໃຈສ້າງຂຶ້ນມາແຮງ. ສິ່ງອຳນວຍຄວາມສະດວກຄົບທຸກຢ່າງໃນເຮືອນຫຼັງນ້ອຍຫຼັງນີ້. ດິນແມ່ຂ້ອຍກໍຊິເຫັນຕາມສຸດຮົ້ວແບບນີ້ເລີຍ. ດີໃຈໃດທີ່ມື້ນີ້ຄອບຄົວມີດິນເພີ່ມມາອີກໜຶ່ງຕອນ. ຈາກດິນເຮືອນທີ່ຢູ່ທຸກມື້ນີ້ ມີດິນຕອນນີ້ ຄົນທີ່ພູມໃຈທີ່ສຸດກໍຄືແມ່ຂ້ອຍ. ລາວບຸກເບີກແຮງໃດ໋, ສະໄໝແຕ່ກ່ອນບໍ່ໄດ້ກວ້າງຂວາງສະອາດງາມຕາແບບນີ້ເລີຍ, ເປັນປ່າຢ່າງດຽວ. ຖາງປ່າຖົມດິນເຮັດຮົ້ວເພື່ອຊິຮອດພີ້ກໍເບິດຫຼາຍຢູ່. ພໍມາຮອດສວນກໍພາກັນຫິວເຂົ້າ, ເຂົ້າເພນໃນເວລາ 4-5 ໂມງແລງ. ເມນູເຂົ້າເພນ ຕຳເຂົ້າປຽກໃສ່ກຸ້ງກັບໝຶກກອບ ແລະກະຍຳໄຂ່ມົດແດງ ພໍ່ຂ້ອຍເຮັດແຊບໆ. ໂມເມັນນີ້ແຫຼະທີ່ຂ້ອຍຢາກມີ, ແມ່ຂ້ອຍໃຫ້ມາເກັບແໜງໜໍ່ໄມ້ໃນສວນ. ຄຳວ່າແໜງໜໍ່ໄມ້ ຂ້ອຍກໍເຂົ້າໃຈວ່າເອົາແຕ່ອັນນ້ອຍໆ, ຂ້ອຍກໍເກັບແຕ່ນ້ອຍໆ ສ່ຳນິ້ວໂປ້ ສ່ຳນິ້ວກ້ອຍ ປະມານນີ້. ແລກໆກໍມ່ວນ ແຕ່ເກັບໄປສັກພັກ ຂ້ອຍຮູ້ສຶກວ່າຄັນ. ດ້ວຍເຮົາບໍ່ຊິນ ບໍ່ໄດ້ຈັບດຸ, ແມ່ຂ້ອຍລາວຮັກ ລາວບໍ່ໄດ້ຄັນ. ເບິ່ງຊຸເຈົ້າ ແໜງນ້ອຍໆ ສ່ຳນິ້ວກ້ອຍ ຂ້ອຍກໍປິດໆເອົາ. ແມ່ຂ້ອຍຕອນສ້ອມລາວຄືຊິຫຶນ. ໂອ້ ເບິ່ງແມ່ ແໜງໜໍ່ໄມ້ບັກໃຫຍ່, ອັນນີ້ແມ່ຂ້ອຍລາວຮັກເອງ. ອັນນີ້ແຫຼະເຂົາເອີ້ນວ່າແໜງໜໍ່ໄມ້ທີ່ກິນໄດ້. ໂຕຂ້ອຍເກັບມາລາວແທບຊິສ້ອມບໍ່ໄດ້ ມັນນ້ອຍເກີນ. ຕຳເຂົ້າເບືອລົງປາແດກ ແກງໜໍ່ໄມ້ແຊບໆ ຫອມໆ ຢູ່ໃນເຮືອນສວນ. ໃຜຍັງຫຸງເຂົ້າກັບໝໍ້ໂບລານແບບນີ້ແດ່? ເບິ່ງແມ່ ຫຸງອອກມາເຂົ້າເມັດອຸດຊ້ວຍຂາວງາມຂະໜາດ. ບອກຕາມຕົງ ຖ້າຂ້ອຍຫຸງເອງຫາໄໝ້ແນ່ນອນ. ມາເຮືອນສວນທັງທີກໍຊິມີພະແນກແຈກກາດນຳ. ສຸເຈົ້າ ໃຜຮູ້ຈັກລາວແດ່? ອ້າຍອົງລີ ຄົນດັງເຊໂນ. ເບິ່ງແມ່ວາສະໜາຂ້ອຍ ຄົນດັງມາປີ້ງເປັດໃຫ້ກິນຢູ່ສວນເລີຍໂລດ. ເພິ່ນມີແບຣນເສື້ອເປັນຂອງຕົວເອງອີກໃດ໋. ໃຜເປັນ FC ນະ ສັ່ງໄປໃສ່ເດີ. ຕິດຕໍ່ສັ່ງຊື້ຕາມເພຈກັບເບີໂທໃນເສື້ອເລີຍ. ລະຫວ່າງຖ້າປີ້ງເປັດສຸກ ຂໍມາກິນນ້ຳແດງແປງເປັດກ່ອນ. ຂະໜາດເຄື່ອງບໍ່ຄົບ ແຕ່ຍັງອອກມາແຊບຂະໜາດນີ້ ແຊບໆ. ຂ້ອຍກັບແຟນຂ້ອຍກັບບ້ານ ເມນູນີ້ແຫຼະທີ່ຫວັງຢາກກິນທີ່ສຸດ. ລົດຊາດບອກເລີຍຄືໃຫ້ 10 ເຕັມ 10 ມັນແຊບ ມັນນົວ ໝາກເຜັດຄຸຍກະປິກັດເຂົ້າໄປ ສົມໃຈຢາກແຮງຜົວເມຍສູ່ຂ້ອຍ. ລຸກມາທັງທີ ພໍ່ຂ້ອຍຄິວໄກ່ກັບເປັດໃຫ້ເລີຍ ແລ້ວກໍຊິມີແກງໜໍ່ໄມ້ຕຳບັກຫຸ່ງພ້ອມ. ເປັນເມນູທີ່ສົມບູນແບບແຮງກັບການຢູ່ເຮືອນສວນ. ຂາເປັດສຸກແລ້ວ ຂໍຊິມກ່ອນເລີຍ ເພາະວ່າເປັດຂ້ອຍເອືອບເອງ. ຕອນເຫັນຂ້ອຍເອືອບ ທຸກຄົນຄິດວ່າຊິເຄັມ, ພໍປີ້ງອອກມາແລ້ວກໍນົວກົມກ່ອມໄດ໋ລະ ບໍ່ໄດ້ເຄັມເລີຍ. ຕົ້ນເພື່ອແນວກິນຊິສຸກກໍບັກເຫິງໆ ແມ່ເຖົ້າຂ້ອຍຫິວເຂົ້າ. ພໍສຸກກໍຟ້າວຕັກມາໃຫ້ເພິ່ນກິນກ່ອນເລີຍ. ປົກກະຕິເວລານີ້ເພິ່ນຊິບໍ່ເຄີຍມາສວນ, ພໍຫຼານກັບບ້ານເພິ່ນກໍຢາກມາຫຼິ້ນນຳ. ແມ່ເຖົ້າຂ້ອຍກິນແລ້ວ ສູ່ຂ້ອຍກໍພາກັນມາກິນ, ມີຍຳສະຫຼັດພ້ອມ ລືມບອກ. ປາດ ກະຖິນອ່ອນຄຸຍຕຳບັກຫຸ່ງ ເປັນອີ່ຫຍັງທີ່ແຊບທີ່ສຸດ. ຈັງຫວະນີ້ຂ້ອຍຄືມີຄວາມສຸກແຮງ ກິນເຂົ້າອ້ອມວົງແບບນີ້ນະ. ຫຼັງຈາກກິນເຂົ້າແລ້ວຮຽບຮ້ອຍເບິດ ທາງຝັ່ງຜູ້ຊາຍເພິ່ນກໍຊິເລີ່ມຕີ້. ສະໄໝນີ້ບ້ານເຮົາມີແຕ່ຕີ້ເນາະ, ແຕ່ຂ້ອຍກັບແຟນເຂົ້າບໍ່ເຖິງ. ມາເບິ່ງຄລິບຍ້ອນຫຼັງ ໄຟຂະໜາດນີ້ ດີແຕ່ກ້ອງຂ້ອຍບໍ່ເສື່ອມ. ກັບບ້ານໄປຫາຄອບຄົວ ໄປເຕີມຄວາມສຸກກັນເດີທຸກຄົນ.